ອໍ ເພິ່ນໄດ້ໄປຈັ່ງ ອໍ ພີ່ນ້ອງ ໄປຂາຍໜໍ່ໄມ້ບໍ່ ຫຼືແນວໃດ? ໂດຍ ໄປຂາຍໜໍ່ໄມ້. ຖົງເທົ່າໃດນະ? ຖົງ 10 ພັນ. ຖົງ 10 ພັນ. ມາແຕ່ບ້ານໃດນີ້? ມາແຕ່ບ້ານປົງພຸ້ນ. ບ້ານປົງ. ພໍ່ແມ່ເຈົ້າໃຫ້ມາຂາຍບໍ່ ຫຼືແນວໃດນີ້? ພໍ່ແມ່ພວກຂ້ອຍບໍ່ມີ. ຮະ? ພໍ່ແມ່ພວກຂ້ອຍບໍ່ມີ. ອ້າວ ບໍ່ມີພໍ່ແມ່? ໂດຍ. ເລື່ອງຈິງບໍ່ລູກອັນນີ້? ເລື່ອງຈິງ. ປັດຈຸບັນນີ້ຢູ່ກັບໃຜບໍ່? ຢູ່ກັບລຸງ. ແລ້ວຈັ່ງມາຢູ່ກັບລຸງ ຄືບໍ່ຢູ່ກັບເຮືອນທາງປູ່ທາງຍ່າ ບໍ່ໄດ້ຢູ່ບໍ່? ບໍ່ໄດ້ຢູ່ ເພິ່ນໄລ່ໜີ. ໄລ່ໜີອີກ? ໂດຍ. ອ້າວ ເລື່ອງຈິງເລີຍແມ່ນບໍ່? ໂດຍ. ດຽວເຮົາກໍຊິໄປສອບຖາມປ້າລຸງເພິ່ນເບິ່ງ. ແມ່ນ ແມ່ນ. ໄປເບິ່ງ ໄປເບິ່ງເຮືອນຊານເຈົ້າໄປ. ເພິ່ນວ່າເພິ່ນຢູ່ກັບລຸງວ່າຊັ້ນຊະ. ໄປເບິ່ງນຳກັນວ່າຊິເປັນຈັ່ງໃດພີ່ນ້ອງ. ໄປ ໜ້າສົງສານນ້ອງໆເພິ່ນພີ່ນ້ອງ. ເຂດນີ້ກະ ໂອ້ ເຮືອນຫຼັງນີ້ບໍ່? ເຂົ້າໄປໄດ້ບໍ່? ອ້າວ ນະພີ່ນ້ອງ ຕອນນີ້ກໍໄດ້ມາຮອດເຮືອນຊານຂອງນ້ອງທີ່ອາໄສ ໂດຍ ອາໄສຢູ່ແລ້ວເນາະ. ເຮືອນບ່ອນເພິ່ນຢູ່ພີ່ນ້ອງເອີຍ ຢູ່ບໍ່ພອນ. ໂອ້ ເຮືອນລຸງເພິ່ນ ເພິ່ນວ່າເນາະ. ສະພາບ ດັງໄຟຄວັນຢູ່ຄວັນໆ. ສະບາຍດີ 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 ໂດຍ ສະບາຍດີ ສະບາຍດີ ສະບາຍດີ. ອັນນີ້ລູກຫຼານຊຸມເຈົ້າບໍ່? ໂດຍ ໂດຍ. ໂອ້ ຊວນວ່າໄປຂາຍໜໍ່ໄມ້. ໂດຍ ໂດຍ. ໄປຂາຍໜໍ່ໄມ້ຫາເງິນຊື້ເຂົ້າ. ໂດຍ. ດຽວເຮົາຢາກຂຶ້ນມາສອບຖາມເລື່ອງລາວເດີ. ໂດຍ. ເປັນຈັ່ງໃດ? ໂດຍ. ເຮົາກໍບໍ່ຮູ້ ດຽວເຮົາຊິເຂົ້າໄປສອບຖາມເລື່ອງລາວຊີວິດຂອງອັນລູກຫຼານຊຸມເຈົ້າເດີ. ໂດຍ. ໄປ ໄປ ພໍ່ພອນຂຶ້ນໄປ. ສະບາຍດີ ຈ້າ ສະບາຍດີ. ໂດຍ ສະບາຍດີເນາະ ສະບາຍດີ. ອໍ ໂຕ ຢາກສອບຖາມເບິ່ງ ເລື່ອງລາວມັນເປັນແນວໃດ ຄືຊິວ່າໜ້າສົງສານແທ້ ຊິເພິ່ນວ່າເປັນລູກກຳພ້ອຍອີ່ຫຼີບໍ່? ພໍ່ແມ່ຕາຍເບິດອີ່ຫຼີບໍ່? ໂດຍ ໂດຍ. ແມ່ນ. ແມ່ເພິ່ນກັບພໍ່ເພິ່ນ ຜູ້ໃດເສຍກ່ອນເສຍຫຼັງ? ແມ່ ແມ່ກ່ອນເສຍ. ແມ່ປີກາຍ ປີກາຍ ພໍ່ເດືອນປາຍ 2 ເດືອນແລ້ວ. ແມ່ນີ້ເປັນພີ່ນ້ອງໃຜ? ເປັນພີ່ນ້ອງເຈົ້າ? ເປັນພີ່ນ້ອງຂ້ອຍ ພີ່ນ້ອງຜົວຂ້ອຍນີ້ແຫຼະ ລູກເອີຍ. ເປັນນ້ອງສາວ ນ້ອງສາວເຈົ້ານີ້. ອໍ ແຕ່ວ່າແມ່ນີ້ເປັນຄົນເສຍກ່ອນບໍ່ລູກ? ໂດຍ. ເຈັບໃນທ້ອງເຈົ້າເວົ້າເນາະ? ໂດຍ ເຈັບໃນທ້ອງ. ບັດພໍ່ເດ້ຊະ? ພໍ່ກໍເຈັບໃນທ້ອງຄືກັນ. ເປັນອັນດຽວກັນ. ເອົ້າ ໄປໂຮງໝໍບໍ່? ໄປຢູ່ໂຮງໝໍ. ແລ້ວເພິ່ນວ່າຈັ່ງໃດ? ເພິ່ນວ່າເປັນກະເພາະ. ອໍ ພໍ່ກະເພາະ ແມ່ກໍກະເພາະ. ຫຼືວ່າແນວໃດ? ເຈັບແບບດຽວກັນເລີຍ? ໂດຍ ເຈັບແບບດຽວກັນເລີຍ. ບາດນີ້ໄປຊື້ຢາກໍບໍ່ມີ ວ່າຊິເອົາເງິນຊິໄປໂຮງໝໍກໍບໍ່ມີເງິນ. ພໍຫຼັງຈາກທີ່ວ່າພໍ່ຕາຍປຶບ ຍ່ານີ້ກໍໄລ່ເຮົາໜີເລີຍບໍ່? ໄລ່ໜີເລີຍ. ສາເຫດຫຍັງເພິ່ນຄືໄລ່ເຮົາໜີ? ຜິດກັນກັບຫຼານລາວ. ຊຸມເຈົ້າດື້ບໍ່ ຫຼືຫຼານລາວດື້ ລາວບໍ່ຢາກໃຫ້ຢູ່ນຳ? ຫຼານເພິ່ນເວົ້າ. ເວົ້າວ່າຈັ່ງໃດ? ເວົ້າວ່າໄປໃສກໍໄປໂລດ. ອໍ ແລ້ວເພິ່ນກໍໄລ່ໜີ. ອໍ ເພິ່ນເວົ້າໄລ່ໜີ ແລ້ວກໍພວກຂ້ອຍກໍໄປ. ອໍ ພານ້ອງໄປ. ອາຍຸຈັກປີລະລູກ? ຂ້ອຍບໍ່? ໂດຍ. 12. 12 ປີ. ໂດຍ. ບໍ່ໄດ້ເຂົ້າໂຮງຮຽນອີ່ຫຍັງເລີຍ? ບໍ່ ບໍ່ມີເງິນ. ສ່ວນນ້ອງເດ້ ຈັກປີ? ນ້ອງເຈົ້າຈັກປີ? 7. 7 ປີ. ໂດຍ. ຊື່ຈັ່ງໃດອະເຈົ້າ? ຊື່ນ້ອງລິນດາ. ນ້ອງລິນດາ. ໂດຍ. ອໍ ເນາະ ອັນນີ້ເດ້ທ່ານ? ກັນຍາ. ກັນຍາ ລິນດາ. ໂດຍ. ຊື່ງາມເນາະ ຊື່ງາມເລີຍທີດຽວ ພີ່ນ້ອງເອີຍ. ອັນນີ້ຄືເລື່ອງຈິງເລີຍ ເພິ່ນໄລ່ໜີນີ້ເນາະ? ໂດຍ ເລື່ອງຈິງ. ວ້າ ບໍ່ນ້ອຍບໍ່ພອນ. ຄິດອີ່ຕົນຫຼານກະເຂົາໄປເອົາ ຢືມລົດເຂົາຢູ່ບ້ານ. ອໍ ບໍ່ມີລົດຂີ່. ໄກບໍ່ບ້ານຍ່າ? ບ້ານຍ່ານີ້ໄກເຕີບບໍ່ນີ້? ໄກແຫຼະ ຢູ່ເໜືອພຸ້ນ. ຊຸມເຈົ້າຢູ່ໄຮ່ຢູ່ນາ ໃຫ້ຊຸມເພິ່ນນອນເຮືອນນີ້ຖ້າເນາະ? ໂດຍ. ໂດຍ. ລູກເພິ່ນນອນຖ້າ. ໂດຍ. ແຕ່ວ່າລູກເຕົ້າຊຸມເຈົ້ານີ້ຈັກຄົນບັດນີ້? ລູກລະສີ່ຄົນ ລູກ ລູກຊຸມເຈົ້າເນາະ? ໂດຍ. ເປັນຜູ້ເປັນລຸງ ພີ່ນ້ອງເອີຍເນາະ. ນ້ອງລິນດາ ກັນຍາ ຄືຊິໜ້າສົງສານແທ້ນ້ອງບໍ່ພອນ. ຊີວິດຕັ້ງອາພັບອີ່ຫຼີເນາະ. ເປັນລູກກຳພ້ອຍ. ເວລາເຂົານອນນີ້ມີໄຟຟ້າຢູ່ບໍ່ເຮືອນເຈົ້ານີ້? ບໍ່ມີ. ບໍ່ມີ. ແລ້ວເຂົານອນກິນຢູ່ຈັ່ງໃດນີ້ຮະ? ນ້ຳຕັກກໍບໍ່ມີ ບໍ່ມີຮອດນ້ຳນ້ຳບາດານ. ຊຸມເຈົ້ານີ້ໃດ? ໂດຍ. ເອົານ້ຳໃສ່ນີ້ໃສ່? ເອົາເລີຍດິ. ຢູ່ຫ້ວຍ. ຊຸມເຈົ້າກໍພໍແລ້ວເນາະ ລຳບາກເນາະ. ໂດຍ. ແຖມຍັງມາຮັບພາລະລ້ຽງລູກລ້ຽງຫຼານນີ້ເນາະ. ປັດຈຸບັນນີ້ກໍຄືຢູ່ຖ້າຊຸມເຈົ້າຢູ່ນີ້ເນາະ ສົງສານມັນ ຊຸມເຈົ້າແລ້ວເຂົ້າແລ້ວນ້ຳເນາະ. ໂດຍ. ລູກເອີຍ ເຂົາວ່າຂ້ອຍຈົນນ້ຳຕາຍ້ອຍ ຄິດຫຼານປົບເມືອທີ່ພຸ້ນ ຕາມດົງຕາມປ່າຍ່າງ ຄິດອີສານຫຼານ ບໍ່ມີພໍ່ບໍ່ມີແມ່. ບໍ່ມີພໍ່ມີແມ່ ເພິ່ນກໍຍັງໃຈຈືດໃຈດຳເນາະ ຄືຊິໄລ່ກັນໜີໄດ້ລົງຄໍແບບນີ້ເນາະ. ໄລ່ໝົດ ໄລ່ແຫຼະ. ພໍ່ແມ່ບໍ່ມີ ບາງຫັ້ນບາງພໍ່ແມ່ເຂົາຍັງທຳງານໄດ້ ເຂົາກໍຍັງເປັນຫ່ວງເປັນໃຍກັບລູກກັບຫຼານ. ພັດໝົດພໍ່ໝົດແມ່ ເຂົາຫາເງິນບໍ່ໄດ້ ແລ້ວມີແຕ່ເດັກນ້ອຍ ແລ້ວເຂົາກໍໄລ່ໜີ ວ່າຊິໄປໃສກໍໄປ. ເວລາລູກຫຼານເຂົາ ຫຼານເພິ່ນກໍຢູ່ນຳກັນດົນນານ. ແບບເພິ່ນມີລູກຫຼານຫຼາຍ. ເວລາກິນນີ້ ຄັນວ່າພວກນີ້ມີຂະໜົມ ຄັນຢາກກິນແລ້ວກໍເອົາຕີນ ເວົ້າຂໍໂທດວ່າກຳນຳ ເອົາຕີນເຕະວ່າ ເອົາຫຍັບອອກ ຫຍັບອອກ. ເວລາຍາມກິນນີ້ ເອົາຕີນເລາະເຕະເດັກນ້ອຍນີ້ອອກ. ໂດຍ. ບໍ່ໃຫ້ກິນນະ ຫຼືແນວໃດ? ບໍ່ໃຫ້ກິນ. ບໍ່ໃຫ້ກິນ. ໂດຍ. ໂອ້ຍ ພີ່ນ້ອງເອີຍ. ຈຸອັນນີ້ກໍໄຫ້ ບໍ່ໃຫ້ກິນ. ໄຫ້ບໍ່ລູກ? ລົງຢູ່ຕາລາງໄຫ້ສອງຄົນ. ເລື່ອງຈິງບໍ່ນີ້ຫະ? ຈິງ ຈິງ ລູກເອີຍ ຂ້ອຍບໍ່ໄດ້ຕົວະ. ບໍ່ໄດ້ແຕ່ງຫຍັງຂຶ້ນມາເລີຍເນາະ. ບໍ່. ປາດ ບໍ່ນ້ອຍບໍ່ພອນ ຄືຊິມາເຈີອັນເຄສນີ້ກະຍິ່ງກວ່າເຂົານ້ອງຕຸ້ຍອີກບາດນີ້ ລູກກຳພ້າ. ເຫັນໃຈແລ້ວກໍສົງສານ. ໜ້າສົງສານ. ບັດມາແລ້ວກໍເງິນຍັງຕິດໜີ້ເຂົາຍັງຫຼາຍປານໃດ? ຍັງ 2 ລ້ານ. ຕິດໜີ້ອີກ. ຢືມເງິນເຂົາ. ຢືມເງິນເຂົາຍັງບໍ່ທັນຈົບບໍ່? ໂອ້. ຍັງຫຼາຍປານໃດ? ຢືມເອງ. ມີຂີ້ດອກ. ລ້ານ 5 ແສນ. ຂຶ້ນ ຂຶ້ນເປັນ 2 ລ້ານ. ໂດຍ. ຄືເພິ່ນເອົາດອກເບ້ຍຫັ້ນແຫຼະ ເອົາງ່າຍໆ. ອໍ. ເບ້ຍ. ພໍ່ກໍຕາຍແລ້ວ ໃຜຊິຫາ? ຍັງເຂົາຢາກໄດ້ຄືນເງິນ. ໃຜກໍຢາກໄດ້. ຢືມມາເຮັດຫຍັງກ່ອນນະ? ຢືມມາເຮັດ ປົວພໍ່ເພິ່ນ. ອໍ ປົວພໍ່ ເຈັບໄຂ້ນີ້ແຫຼະ. ອໍ ແຕ່ວ່າພໍ່ເປັນພະຍາດໂດຍແບບເຈັບໃນທ້ອງເນາະ. ເຈັບໃນທ້ອງ. ອາການດຽວກັບແມ່ທີ່ຕາຍໄປ. ອັນນີ້ແຫຼະ. ຈັກເດືອນປຸ ອັນນ່າ ເພິ່ນໂຊ? 2 ເດືອນ. ອໍ 2 ເດືອນແລ້ວກໍຕາຍເລີຍເນາະ. ໂດຍ. ໂອ້ຍ ພີ່ນ້ອງເອີຍນະ. ອັນນີ້ແຫຼະ ໄປຖ່າຍໄປອັນນັ້ນ ກິນນ້ຳກິນອັນນັ້ນ ອັນນີ້ແຫຼະ ຈູງໄປຈູງມາ. ກາງຄືນກໍບໍ່ໄດ້ຫຼັບບໍ່ໄດ້ນອນ. ອັນນີ້ກໍຈູງບໍ່ໄດ້ນ້ອງ. ເຊັດຕົ້ນໂຕ. ຢາກກິນນ້ຳ ຢາກກິນເຂົ້າ. ກໍມີແຕ່ເຈົ້າເປັນຄົນຫາ. ໂດຍ. ໜຶ້ງເຂົ້າໜຶ້ງນ້ຳຫາໃຫ້ເພິ່ນແຕ່ກີ້ເນາະ. ໂດຍ. 10 ໂມງກາງຄືນກໍປຸກໃຫ້ມັນກິນນ້ຳ ພໍ່ນະ. ມັນຢາກນ້ຳກໍປຸກເອີ້ນລູກ. ໂດຍ ໂດຍ. ບໍ່ໄດ້ນອນຈົນຈ່ອຍນີ້. ລຳບາກອີ່ຫຼີ. ລຳບາກເບິ່ງພໍ່ ເນາະ. ບັດພໍ່ຕາຍໄປແລ້ວ ບາດນີ້ ບັດແທນທີ່ຊິໄດ້ຢູ່ນຳຍ່ານຳຫຍັງ ພີ່ນ້ອງເອີຍເນາະ ກໍພັດວ່າຍ່າພັດໄລ່ໜີອີກບາດນີ້ເນາະ. ໂດຍ. ອໍ ເພິ່ນບໍ່ຄິດສົງສານເຈົ້າເລີຍແມ່ນບໍ່ ຫຼືໃດ? ບໍ່ຈັກຄືກັນ. ເພິ່ນຮັກອັນນ່າ ຮັກຫຼານໂຕນັ້ນຫຼາຍກວ່າເນາະ. ໂດຍ. ໂຕທີ່ຢູ່ນຳເພິ່ນມາກ່ອນຫັ້ນເນາະ. ໂດຍ. ໂດຍ ໂດຍ ໂດຍເນາະ ຖືວ່າເພິ່ນ ເລື່ອງລາວຊີວິດຂອງທາງນ້ອງລິນດານີ້ກໍໜ້າສົງສານທີ່ສຸດເລີຍພີ່ນ້ອງເນາະ. ເປັນໄຂ້ບໍ່? ອັນນີ້ໄຂ້ ໄອ 2 ເດືອນແລ້ວໄອອັນນີ້. ປ້າ ເຈົ້າເປັນປອດບໍ່ຈັກ? ຈັກເປັນແນວໃດ. ຢ້ານເປັນປອດແລ້ວກໍມັນເຫິງຫຼາຍກໍໄດ້. ເປັນໄຂ້ໄອ ເນາະ ກາງຄືນແຮງກະຕິກບໍ່ໄດ້ນອນ. ກາງຄືນຈົນຮາກ. ໂອ້ຍ. ອໍ ຊຸມເຈົ້າຈະເຂົ້າມາເບິ່ງຢູ່ເພິ່ນນີ້ນະ. ໂດຍ. ໂດຍ. ຕອນແລງແຫຼະອອກໄປນອນພຸ້ນມາ. ຢູ່ນາ ເພິ່ນອອກໄປນອນຢູ່ນາພຸ້ນ. ຫຼານກໍນອນຢູ່ນີ້ແຫຼະ. ຊຸມເຈົ້າກໍເປັນຫ່ວງລູກເຕົ້າຢູ່ພຸ້ນເນາະ. ໂດຍ. ເອົາເນາະພີ່ນ້ອງ ເຊິ່ງກະໄດ້ຟັງເລື່ອງລາວຂອງນ້ອງລິນດາ ກັນຍາເນາະ. ໂດຍ. ກະຖືວ່າໜ້າສົງສານຫຼາຍໆເນາະພີ່ນ້ອງເນາະ. ແຕ່ວ່າເອື້ອຍກັບນ້ອງນີ້ສີຜິວຄົນລະຢ່າງກັນເນາະ. ແຕ່ວ່າເປັນພໍ່ດຽວແມ່ດຽວແທ້ໆບໍ່? ໂດຍ. ໜ້າຈະຜູ້ສີຂາວໆນີ້ ຫຼືວ່ານ້ອງກັນຍານີ້ ອາດຈະໄດ້ທັງແມ່ບໍ່ ຫຼືທັງພໍ່? ໂດຍ ທັງແມ່. ແຕ່ຜູ້ນີ້ໄດ້ທັງພໍ່. ທັງພໍ່ ໂດຍ. ໂອ້ ສີຜິວຄົນລະແບບເລີຍເນາະ ໂດຍ ພີ່ນ້ອງ. ກໍຄືພໍ່ດຽວແມ່ດຽວເນາະ. ໂດຍ. ຜູ້ເປັນລຸງນີ້ກະໄດ້ຍິນຂ່າວຫຼານວ່າຖືກຍ່າໄລ່ໜີ ກໍຖືວ່າໄປຮັບເອົາທັນທີເລີຍ. ໂດຍ. ເຂົາເຈົ້າໂທມາບອກຊັ້ນບໍ່? ມີຄົນຊາວບ້ານໂທມາບອກ. ອໍ. ມາບອກວ່າມາເອົາຫຼານເຈົ້າເດີ. ຖືກຍ່າໄລ່ໜີ ຫຍັງປະມານນີ້ເນາະ. ຖືກຍ່າໄລ່ໜີ ຍ່າງອອກໄປມານາພຸ້ນແຫຼະ. ກໍໄປລັດເອົາຢູ່ປ່າພຸ້ນ. ຕອນມາກໍພາຍຖົງຍ່າມ ແລ້ວກໍເສື້ອຜ້າເກົ່າໆ. ໂດຍ. ແລະຊຸມເຈົ້ານະບໍ່ຄ່ອຍຢູ່ເຮືອນເນາະຊ່ວງນີ້ເນາະ. ໂດຍ. ເພາະວ່າເປັນຊ່ວງລະດູກ່ຽວເຂົ້າເດ້ພີ່ນ້ອງ. ເພິ່ນຈະນອນນາຫຼາຍ ນອນນາຕັ້ງແຕ່ຍາມດຳນາ. ໂດຍ. ແລະເຫິງປານໃດເຂົ້າມາບ້ານແລ້ວກ່ຽວເຂົ້າບໍ່? ແລ້ວກ່ຽວເຂົ້າ. ປະມານຈັກເດືອນ? ປະມານຄິດວ່າເດືອນຫຍັງ? ເດືອນ 1 ນັ້ນແຫຼະ. ເດືອນ 1 ເດືອນ 2. ໂດຍ. ກໍເຂົ້າມາຢູ່ຄືເກົ່າ. ໂດຍ. ແຕ່ວ່າໃຫ້ນ້ອງອັນນ່າ ກັນຍາ ນ້ອງລິນດາກັບກັນຍານີ້ຢູ່ໄປກ່ອນ. ໂດຍ. ແລ້ວເປັນຫຍັງຄືບໍ່ເອົາເພິ່ນໄປນອນຢູ່ນານຳ? ໄປນອນຢູ່ນາກໍມັນແບບວ່າລູກຂ້ອຍນີ້ຫຼາຍ ແລ້ວກໍມັນເດັກນ້ອຍແຕ່ເດັກນ້ອຍ. ລູກເຈົ້າຈັກຄົນກໍອ້າຍ? ລູກຂ້ອຍສີ່ຄົນ. ໂອ້ ແຕ່ລະຄົນຈັກປີລະລູກເຈົ້າກໍໄດ້? ຜູ້ໜຶ່ງກໍ 5 ປີ ຜູ້ໜຶ່ງກໍ 9 ປີ ຜູ້ໜຶ່ງກໍ 7 ປີ. ກຳລັງແບບຫົວພຽງຫົວເນາະ. ໂດຍ. ກໍເລີຍວ່າໃຫ້ເພິ່ນມາພັກເຊົາຢູ່ເຮືອນເຈົ້າກ່ອນ. ໂດຍ. ເຊິ່ງນາເຈົ້າໄກບໍ່ຈາກນີ້ໄປ? ໄກແລ້ວ ຕິດກັບບ້ານນາລາແອນພຸ້ນລະ. ໂອ້ ປະມານ 10 ກວ່າຫຼັກຮອດບໍ່? 10 ກວ່າຫຼັກໄດ້ແລ້ວ. 18 ຫຼັກ. ມື້ນີ້ນະເຂົ້າມາຢ້ຽມຢາມເພິ່ນບໍ່? ມາຢ້ຽມຢາມຫຼານ. ຈັກມື້ເຂົ້າມາເທື່ອໜຶ່ງ? ບາງທີກໍທິດໜຶ່ງ ບາງທີກໍບໍ່ຮອດທິດ. ທິດໜຶ່ງສອງເທື່ອກໍມີ. ສອງເທື່ອກໍມີ. ເຊິ່ງທາງຍ່າໄລ່ໜີເນາະພີ່ນ້ອງ ຫຼັງຈາກພໍ່ກັບແມ່ນ້ອງລິນດາກັນຍາເສຍເນາະ ແມ່ເສຍກ່ອນເນາະ. ໂດຍ. ແມ່ເສຍກ່ອນ ແລ້ວກະພໍ່ເສຍຕາມຫຼັງເນາະພີ່ນ້ອງ ເປັນທ້ອງຕຶງ. ໂດຍ. ຖ້າເວົ້າງ່າຍໆກໍໜ້າຈະມະເຮັງຕັບເນາະ. ໂດຍ. ແມ່ນ້ອງລິນດາກັບກັນຍານີ້ເປັນນ້ອງສາວເຈົ້າ? ໂດຍ. ລາວໄປສູ່ຜົວເນາະ. ໂດຍ. ແມ່ເສຍກ່ອນ ໄລ່ເລ່ຍກັນມາປະມານ 2 ເດືອນ ແລ້ວກະພໍ່ເສຍບໍ? ໂດຍ. ອໍ ສະແດງວ່າເພິ່ນມາຍັງບໍ່ທັນເຫິງເນາະ. ຍັງ. 2 ອາທິດ 2 ອາທິດ ເນາະພີ່ນ້ອງ. ກະຊຸມເຮົາກະພໍດີໄປເຈີເພິ່ນໃນຖະໜົນຫົນທາງເນາະພີ່ນ້ອງ ເພິ່ນໄປຫາໜໍ່ໄມ້ ໜໍ່ໄມ້ຊ່ວງນີ້ກະເປັນໜໍ່ໄມ້ຂຶ້ນຫ່ຽວແລ້ວເນາະພີ່ນ້ອງ. ນີ້ເດ້ ໂດຍ ຖົງລະ 10,000 ກີບເນາະ ກະຊິຊື້ຊ່ອຍເພິ່ນຢູ່ດອກ. ເຊິ່ງກໍໜ້າສົງສານເພິ່ນຫຼາຍ ທັງນ້ອງລິນດາ ແລ້ວກໍນ້ອງກັນຍາເນາະ. ຊື່ເພິ່ນກໍມ່ວນອີ່ຫຼີພີ່ນ້ອງເອີຍ. ກັນຍານີ້ ບໍ່ແມ່ນເພິ່ນເກີດເດືອນກັນຍາບໍ່ເນາະ? ເຂົາຍັງບໍ່ທັນມີໃຜເຂົ້າໂຮງຮຽນບໍ່? ບໍ່ມີເງິນມີຄຳ ຈັ່ງໃດ ຄັນວ່າເຂົ້າໂຮງຮຽນກໍມີເງິນອີກ. ຍັງບໍ່ມີໃຜເຂົ້າໂຮງຮຽນເລີຍ. ບາງວ່າພໍ່ເພິ່ນຍັງກະຍັງໄດ້ເຂົ້າ ຜູ້ນີ້ກໍໄດ້ເຂົ້າ. ໂອ້ ບັດພໍ່ເພິ່ນໝົດແລ້ວກະມີແຕ່ລູກມີແຕ່ປ້າ ກໍບໍ່ມີເງິນມີຄຳ ໃຫ້ເພິ່ນຮຽນເນາະ. ໂດຍ. ແຕ່ລູກຂ້ອຍກໍບໍ່ມີໃຜເຂົ້າໂຮງຮຽນ ບໍ່ມີເງິນ. ລູກເຈົ້າກໍບໍ່ໄດ້ເຂົ້າໂຮງຮຽນຄືກັນ? ໂດຍ. ນ້ອງລິນດາຢາກເຂົ້າຢູ່ບໍ່ໂຮງຮຽນ? ໂດຍ ບໍ່ມີເງິນ ຢາກເຂົ້າຢູ່. ຢາກເຂົ້າຢູ່ເນາະ. ໂດຍ. 12 ປີບໍ່ອ້າຍ ອາຍຸເພິ່ນ? ໂດຍ. ໂອ້ ສະແດງວ່າເພິ່ນເປັນຄົນແບບທຸກວຽກເນາະ. ໂດຍ. ເບິ່ງ ບ່າວພອນເບິ່ງເພິ່ນປະມານຈັກ 7-8 ປີນະພີ່ນ້ອງ. ແຕ່ຄືວ່າຫັ້ນແຫຼະ ເພິ່ນທຸກວຽກເດ້ເນາະພີ່ນ້ອງ. ກະຢາກໃຫ້ FC ເບິ່ງ ກະຄືແມ່ຂອງນ້ອງລິນດາກັນຍານະ ຜູ້ເປັນແມ່ນີ້ຊິຄືນ້ອງກັນຍາ. ໂດຍ. ແລ້ວກະຜູ້ເປັນພໍ່ຂອງເພິ່ນນະ ກະຢາກຄືນ້ອງລິນດາ. ໂດຍ. ປະມານສ່ຳນີ້ເນາະພີ່ນ້ອງ. ໂດຍ. ໄດ້ແນວພໍ່ກັບແມ່ຢ່າງລະຄົນ ແມ່ນະຂາວ ພໍ່ນະດຳ. ໂດຍ. ແຕ່ວ່ານ້ອງກັນຍານີ້ເພິ່ນບໍ່ສະບາຍຊັ້ນບໍ່? ໂດຍ ໄອ ເປັນໄອ ໄອຕະຫຼອດ ໄອຕະຫຼອດ 2 ເດືອນ 2 ເດືອນລະໄອນະ. ໂດຍ. ກາງຄືນໄອ ເວລາອາກາດເຢັນລະໄອບໍ່? ອາກາດເຢັນ. ເຈົ້າວ່າເປັນອານີດານ ທອນຊິນໂຕບໍ່? ອ້າ ມຶງດູນ້ອງໃນປາກນະ ເງີຍຂຶ້ນເທິງ. ໂອ້ ເຂົາເອີ້ນອາມີດານ ຫຼືວ່າທອນຊິນ. ໂດຍ. ທອນຊິນເຕີບໂຕ ແຕ່ວ່າບໍ່ມີເງິນໄປຫາໝໍນີ້ແຫຼະເນາະ. ໂດຍ. ແລະຊຸມເຈົ້າກໍຈັກຊິວ່າແນວໃດເນາະ. ໂດຍ. ພໍ່ແມ່ເພິ່ນກໍບໍ່ມີແຫຼະ ກໍຈຳເປັນຕ້ອງເອົາມາຢູ່ນຳແຫຼະເນາະພີ່ນ້ອງ. ໂດຍ. ຢູ່ນຳບັດລູກເພິ່ນບັດຫຼາຍຄົນເນາະພີ່ນ້ອງ ເຂົ້າກິນກໍອຶດຍາກ ເຂົ້າກິນກໍຂາດເຂີນ. ເມື່ອຍບໍ່ນ້ອງລິນດາ? ໂດຍ. ເບິ່ງໜ້າກະເພິ່ນກະ ບໍ່ມີສີມີສັນເນາະ ຄ້າຍໆແບບເປັນຄົນອົມທຸກ. ໂດຍ. ແລະ ຊຸມເຈົ້າຊິເອົາຈັ່ງໃດຕໍ່ຊະບັດນີ້? ກໍຢູ່ນຳກັນນີ້ແຫຼະ. ຢູ່ນຳກັນນີ້ແຫຼະ ເຮັດແນວໃດ? ບໍ່ມີກໍພ້ອມກັນກິນ ມີຫຍັງກໍກິນ ຖ້າບໍ່ມີກໍອຶດຫິວແຫຼະ. ແຕ່ບັນຫາໜຶ່ງເນາະ ບັນຫາເລື່ອງເດັກນ້ອຍຢູ່ລວມກັນຫຼາຍຄົນ. ໂດຍ ຫຼາຍຄົນນີ້ ບາງທີຍາດກັນກິນເດ້. ລູກເຈົ້ານະສີ່ຄົນເນາະ. ໂດຍ. ລູກທາງອ້າຍນີ້ສີ່ຄົນ ແລ້ວກະຫຼານອີກສອງ ກໍພໍດີເປັນຫົກ. ໂດຍ. ຫົກ ເຈັດ ແປດ ທັງເຈົ້າ. ໂດຍ. ເອົາເນາະ ຈັ່ງໃດກະສູ້ໆເດີ. ໂດຍ ສະບາຍດີ. ສະບາຍດີ. ມີແຕ່ວ່າມື້ໜ້າມື້ໃນ ໂດຍ. ທາງຊຸມເຮົາກະຊິໄດ້ແວະມາ ໂດຍ. ຫາໃໝ່. ໂດຍ. ແລ້ວກະຊິໄດ້ຊື້ຂອງຢູ່ຂອງກິນມາໃຫ້ມື້ໜ້າ ເພາະວ່າມື້ນີ້ນະ ຊຸມເຮົາ ໂດຍ. ເຫັນເພິ່ນໂດຍບັງເອີນຫັ້ນນະ. ມີແຕ່ວ່າມື້ໜ້າມື້ໃນທາງອ້າຍຊິມາຫາໃໝ່ເດີ. ໂດຍ. ທາງນ້ອງລິນດາ ກັນຍາເນາະ ຊື່ເພິ່ນກໍງາມເນາະພີ່ນ້ອງ ລິນດາ ກັນຍາ. ພໍ່ບໍ່ເປັນຄົນຕັ້ງໃຫ້? ໂດຍ. ຫຼືວ່າແມ່? ພໍ່ເປັນຄົນຕັ້ງໃຫ້. ຜູ້ນີ້ກໍພໍ່ບໍ່? ແມ່. ໂອ້ໂຫ ກໍຄືຜູ້ຂາວໆນີ້ແມ່ເປັນຄົນຕັ້ງ ກັນຍາ ລິນດານີ້ເປັນພໍ່ເນາະ. ນ້ອງສາວເຈົ້າເນາະ ເປັນແມ່ຂອງເພິ່ນເນາະ. ໂດຍ. ສະແດງວ່າຍັງບໍ່ຮອດໄດ້ 40 ປີ. ໂດຍ. ຈັກວ່າ 30 ກວ່າໆ ສ່ຳເຈົ້ານີ້ເນາະ ສ່ຳເອື້ອຍເພິ່ນນີ້. ໂດຍ. ເອົາ ໂອເຄ ມີແຕ່ວ່າມື້ໜ້າມື້ໃນທາງຊຸມເຮົາຊິມາຫາໃໝ່ເດີ. ໂດຍ. ເອົາ ໄປກ່ອນເດີບັດນີ້. ສະບາຍດີ. ສະບາຍດີ ໃຫ້ຢູ່ດີມີແຮງເດີລູກເດີ. ໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ພວກເຈົ້າໄປເຮັດອັນນີ້ກໍໃຫ້ລ່ຳໃຫ້ລວຍຕໍ່ໜ້າ. ໃຫ້ລ່ຳໃຫ້ລວຍ ສາທຸ ແຕ່ນີ້ຕໍ່ໄປເດີ. ເອົາລະພໍ່ແມ່ພີ່ນ້ອງ ຕອນນີ້ກໍມາຮອດຊ່ວງທ້າຍຄລິບແລ້ວເນາະ ເຊິ່ງສຳລັບຄລິບນີ້ກະທາງຊຸມເຮົາເຈີທາງນ້ອງດ້ວຍຄວາມບັງເອີນເນາະພີ່ນ້ອງ ເພາະວ່າໄປທຸລະທີ່ອື່ນມາກໍເລີຍເຈີທາງນ້ອງໆເນາະ ກໍຄືນ້ອງເພິ່ນນີ້ຊື່ລິນດາ ກັນຍາເນາະພີ່ນ້ອງ. ນ້ອງລິນດາຜູ້ເປັນເອື້ອຍເນາະພີ່ນ້ອງ ກໍອາຍຸ 12 ປີເນາະ ສ່ວນນ້ອງກັນຍາຜູ້ເປັນນ້ອງອາຍຸປະມານ 7 ຫາ 8 ປີເນາະພີ່ນ້ອງ. ເຊິ່ງໄດ້ຟັງເລື່ອງລາວກໍຖືວ່າ ໂອ້ ເນາະພີ່ນ້ອງ ໜ້າສົງສານຫຼາຍໆເນາະ ກໍຄືພໍ່ກັບແມ່ໄດ້ຕາຍຈາກເນາະພີ່ນ້ອງ ໄດ້ຕາຍຈາກ ແມ່ນະຕາຍກ່ອນເນາະ ຕໍ່ມາ 1 ເດືອນຫາ 2 ເດືອນ ພໍ່ກໍມາຕາຍເນາະພີ່ນ້ອງ. ກໍຄືເພິ່ນວ່າທ້ອງຕຶງເນາະພີ່ນ້ອງ ເປັນໃນທ້ອງ ທ້ອງຍຶງ ທ້ອງຕຶງ ແມ່ກໍທ້ອງຕຶງ ພໍ່ກໍທ້ອງຕຶງ ກໍໜ້າຈະເປັນຕັບ ມະເຮັງຕັບຫັ້ນແຫຼະເນາະພີ່ນ້ອງ. ເຊິ່ງເຄສນີ້ກໍຕາມທີ່ພໍ່ພອນເບິ່ງນີ້ກໍຖືວ່າໜັກ ໜັກສ່ຳກັນກັບເຄສນ້ອງຕຸ້ຍພຸ້ນແຫຼະເນາະ. ນ້ອງຕຸ້ຍເພິ່ນມີຫ້າຄົນ ອັນນີ້ເພິ່ນມີສອງຄົນ ແຕ່ວ່ານ້ອງຕຸ້ຍນີ້ກໍຍັງດີ ຍັງເປັນຫົວໜ້າຄອບຄົວໄດ້ເນາະ ອາຍຸ 14 ປີເນາະພີ່ນ້ອງ. ແຕ່ວ່ານ້ອງລິນດາກັບນ້ອງກັນຍານີ້ຕິເນາະພີ່ນ້ອງ ຍັງນ້ອຍໆໜຶ່ງເນາະ. ກໍມີແຕ່ວ່າມື້ໜ້າມື້ໃນເນາະພີ່ນ້ອງ ທາງບ່າວພອນກັບທີມງານກະຊິໄດ້ຊື້ຂອງຜົງຂອງຝາກມາໃຫ້ຢູ່ເນາະພີ່ນ້ອງເນາະ ເພາະວ່າມື້ນີ້ກະບໍ່ໄດ້ຕັ້ງໃຈມາຫາເນາະພີ່ນ້ອງ ພໍດີວ່າຂີ່ລົດໄປທຸລະເນາະພີ່ນ້ອງ ກໍເລີຍມາເຈີເຫັນເພິ່ນຫິ້ວໜໍ່ໄມ້ຕ້ອງແຕ່ງ ຕ້ອງແຕ່ງ ຕ້ອງແຕ່ງເນາະພີ່ນ້ອງ. ຈັ່ງໃດກໍຝາກເປັນກຳລັງໃຈໃຫ້ທາງນ້ອງລິນດາ ແລະກະກັນຍານຳເນາະ. ຖ້າວ່າພໍ່ແມ່ພີ່ນ້ອງຄົນໃດຢາກຊ່ວຍເຫຼືອສິ່ງຂອງອັນໃດກະຍິນດີຫຼາຍໆເດີເນາະພີ່ນ້ອງເນາະ. ທາງທີມງານເຮົາກະຈະມາຮັບເປັນສະພານບຸນໃຫ້ເນາະ. ເອົ້າ ພີ່ນ້ອງ ດຽວຄລິບໜ້າມາພໍ້ກັນໃໝ່ສຳລັບເຄສນ້ອງລິນດາ ກັນຍາເນາະ. ໄປແລ້ວພີ່ນ້ອງ ສະບາຍດີ ແລະ ສະຫວັດດີເດີ.